ສາວລີນີ້ ປາດ ບໍ່ຮູ້ແນວຊິເຮັດເລີຍ. ດຽວນີ້ແບບວ່າຜົວເວົ້າຫຍັງກໍບໍ່ຟັງ ພີ່ນ້ອງເອີຍ. ຫາຜົວດີໃສບໍ່ມີອີກລະ. ລຸກຂຶ້ນມາຜົວແຕ່ງຢູ່ຄົວກິນໃຫ້ກິນ ຜົວໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ແມ່ນຫຍັງກະຢ່ານ້ອງ ສູ້ເດີ ທຸກຢ່າງສູ້ໄວ້ເພື່ອເປັນຂອງນ້ອງຫັ້ນແຫຼະ ບໍ່ແມ່ນຂອງຜູ້ອື່ນເດີ. ຜູ້ໃດຢູ່ນຳເຮົາກໍໄດ້ ຜູ້ໃດບໍ່ຢູ່ນຳເຮົາກໍບໍ່ໄດ້ໄປຊັ້ນແຫຼະ. ເຊື່ອໝັ້ນ ເຊື່ອໝັ້ນນ້ອງເອີຍເນາະ. ນີ້ທັງໝົດເລີຍ ນີ້ແລ້ວກໍໄຖບາດນີ້. ໂອ້ ຕົ້ນບັກໃຫຍ່ໆ ໂອ້ ມັນ 5 ນາທີເດ້ນີ້ ພຸ້ນເນາະ. ໂທ້ ດູໆ ບັກໃຫຍ່. ພຸ້ນນະ ມັນຫົວບັກໃຫຍ່ໆ. ຂຶ້ນເບິ່ງແຂນຂອງບ່າວບຸນນຳ ໃຫຍ່ຂະໜາດເລີຍພີ່ນ້ອງເອີຍ. ພຸ້ນ ຫົວບັກໃຫຍ່. ເອົາໄປ ໂອ້ ເບິ່ງ ໄປໃຫ້ແມ່ເຖົ້າແພດຈີ່ກິນກ່ອນເນາະ ໃຫ້ແມ່ເຖົ້າແພດຈີ່ກິນກ່ອນ ເພາະວ່າເພິ່ນຊິໄດ້ກັບໄປຫາກິນເຂົ້າກິນນ້ຳແລ້ວພີ່ນ້ອງເນາະ. ທາງລຸ່ມມັນກະແລ້ວລະ ທາງເທິງພີ້ກະເລີ່ມມາລະພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ພີ່ນ້ອງເອີຍເນາະ. ມື້ນີ້ກໍເປັນອີກມື້ໜຶ່ງທີ່ອ້າຍກີແກ້ວໄດ້ມາຢ້ຽມຢາມຖາມຂ່າວພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ແລະ ບ່າວບຸນນຳກໍຈະໄປເບິ່ງການທີ່ວ່າ ອີຫຍັງກໍພີ່ນ້ອງເອີຍ ເພິ່ນວ່າໄຖໄຮ່ເນາະ ຫຼືວ່າໄຖສວນໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາ ໃນການທີ່ວ່າປູກມັນຕົ້ນເນາະ. ສ່ວນເທິງນີ້ກໍມອບໃຫ້ທາງອ້າຍກີແກ້ວເພິ່ນນັ່ງເບິ່ງ ເພາະເພິ່ນມາຢ້ຽມຢາມຖາມຂ່າວ ມື້ຄືນນີ້ເພິ່ນກໍມານອນນຳຄືນໜຶ່ງເນາະ. ນີ້ ກຳລັງຫຼິ້ນຫັ້ນພີ່ນ້ອງເອີຍ. ໂອ້ ສະບາຍພີ່ນ້ອງເອີຍ ໃນເຮືອນກໍງາມໆເນາະ. ກຳລັງມຸງຫຍ້າຄາກັນ. ຢູ່ທາງພຸ້ນກໍເລີ່ມໃສ່ປັ້ນລົມປັ້ນຊາຍກັນ. ເດີອ້າຍກີ້ ນ້ອງຈະລົງໄປເບິ່ງສວນມື້ໜຶ່ງກ່ອນເດີ. ນີ້ກະຝາກເບິ່ງຢູ່ນີ້ໃຫ້ນ້ອງເດີ ພີ່ນ້ອງເອີຍເນາະ. ແລ້ວກະສ່ວນສາວລີ ແລ້ວກະທາງພັນລະຍາເພິ່ນກໍແມ່ນບ່າວບຸນນຳແບ່ງວຽກໃຫ້ໄປຮື້ສວນເນາະ. ໄປພຸ້ນລະເບາະ. ໂອ້ ຮັກແມວພີ່ນ້ອງເອີຍ ພຸ້ນ ໃຈມັດໃຫ້ແມວ. ສ່ວນແມ່ເຖົ້າມີນັ້ນກໍເອົາຢາໃຫ້ກິນຮຽບຮ້ອຍເນາະ. ໜ້າຈະໄປແລ້ວ. ອ້າວ ສາວລີ ມື້ນີ້ໄປຮື້ໄຮ່ໄປ ໄປຮື້ໄຮ່ກຽມໄປປູກສາລີກໍໄປ. ອ້າຍກໍຊິໄປ ໄປ. ແລ້ວຜົວນ້ອງໄປໃສ? ຈັກ ບໍ່ເຫັນ. ມັນໄປແລ້ວຕິ? ເຄີຍເດ້. ໄປຊິເດີ. ເດີ ປານນັ້ນລາວໄປນຳຫຼັງອ້າຍໄປເດີ ໄປກ່ອນເດີ. ພາເອົາໄປຫຍັງໄປຮື້ ແລ້ວອ້າຍຊິເອົາລົດໄປໄຖພ້ອມກໍ ໄຖບ່ອນສຽບມັນພວກນ້ອງເດ້ເດີ. ແລ້ວກະບ່ອນທີ່ວ່າບໍ່ເປັນຕາໄຖ ເຮົາກະຮື້ ແລ້ວປູກສາລີ ປູກເຂົ້າໂພດເດີ ໄປເກືອໄກ່ເນາະ. ເຄີຍ ເຄີຍ ເຄີຍ. ໂອ້ຍ ໄປແລ້ວພີ່ນ້ອງເອີຍ. ອ້າວ ຜົວນ້ອງໄປແລ້ວ. ໄປແລ້ວ. ໄປເນາະ ນ້ອງກໍບໍ່ໄດ້ຊັກຫຍັງ. ບໍ່ ຊ່ວຍກັນຈັ່ງຊັກໄປ. ໄປກຽມມີດກຽມພ້າເຮັດຕອນເຊົ້າ ຈັກໜ້ອຍແດດຮ້ອນມາແລ້ວກໍມາ ພາກັນມາເຊົາເມື່ອຍ. ໄປ ນຳຫຼັງໄປ ໄປ. ເຄີຍຖ້າໄປແລ້ວພີ່ນ້ອງເອີຍເນາະ. ຄືນອັນນີ້ພີ່ນ້ອງເອີຍ ສາວລີນີ້ ປາດ ບໍ່ຮູ້ແນວຊິເຮັດເລີຍ. ດຽວນີ້ແບບວ່າຜົວເວົ້າຫຍັງກໍບໍ່ຟັງພີ່ນ້ອງເອີຍ. ຫາຜົວດີໃສບໍ່ມີອີກລະ. ລຸກຂຶ້ນມາຜົວແຕ່ງຢູ່ຄົວກິນໃຫ້ກິນ. ຜົວໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ເອົາໄປເອົາມາແລ້ວ ບ່າວບຸນນຳຈົນເປັນສັງ ພີ່ນ້ອງເອີຍ. ມີຫຍັງກະຢ່າ ຊິລົມກັບທາງນ້ອງເຂີຍ ໃຫ້ອົດທົນເອົາ ເພາະດຽວນີ້ຫັ້ນນະ ແບບວ່າເບື່ອ ເວົ້າຄວາມໝົດຊະ ພີ່ນ້ອງເອີຍ ຈະເວົ້າຄວາມຈິງໃຫ້ຟັງຊະເນາະ ແບບເບື່ອ ເບື່ອແບບອັນ ໄດ້ເສບສົມເທື່ອອີ່ມແລ້ວນະ ແລ້ວຢາກມີການແບບອີ່ມແລ້ວນະ ວ່າຊັ້ນຊະ ແບບບໍ່ມັກຫັ້ນນະ ພີ່ນ້ອງເອີຍ. ບ່າວບຸນນຳກຳຊັບເດ້ ພີ່ນ້ອງເອີຍ ບໍ່ມັກບໍ່ໄດ້ເນາະ ເຮັດອັນນີ້ບໍ່ໄດ້ເດ້ ຢ່າງຕ່າງ. ບັດນີ້ຜົວບອກໃຫ້ເຮັດວຽກກໍບໍ່ຢາກເຮັດ ພີ່ນ້ອງເອີຍ ບໍ່ເຮັດແທ້ໆ ດຽວນີ້ນະ ແມ່ນບໍ່ເຮັດເລີຍນະ ພີ່ນ້ອງເອີຍ ເວົ້າຄວາມຈິງຊະ ແມ້ແຕ່ນັ່ງກິນເຂົ້າ ເອີ້ນມາກິນກໍຍັງແມ່ນ ຄືແບບເຮັດໃຫ້ຄຳນ້ອຍຕອນນັ້ນນະ ຫາພາເຂົ້າໃຫ້ຄຳນ້ອຍກິນ ແລ້ວຄຳນ້ອຍຈົນຮ້າຍຄືນຫັ້ນນະ ວ່າບໍ່ກິນຫັ້ນນະ. ມີຫຍັງກະຢ່າ ບ່າວບຸນນຳຫຼັງຈາກໄດ້ຮອດໄດ້ເຮືອນແລ້ວ ກໍຊິເບິ່ງເປັນຮູບເປັນຮ່າງອີ່ຫຍັງຕ່າງ ຖ້າວ່າເວົ້າບໍ່ຟັງຄວາມ ແຕ່ວ່າຕອນນີ້ບ່າວບຸນນຳຈະອົດ ພີ່ນ້ອງເອີຍ ຂໍໃຫ້ທຸກຄົນເຂົ້າໃຈບ່າວບຸນນຳວ່າເວົ້າດີເວົ້າມ່ວນເພື່ອຫຍັງ ເພື່ອວ່າຫຼັງຈາກແລ້ວທຸກຢ່າງເນາະ ແລ້ວເຮືອນທຸກຢ່າງ ບ່າວບຸນນຳຈະພະຍາຍາມແລ່ນສຳມະໂນຄົວໃຫ້ເປັນຄອບຄົວສົມບູນແບບ ທຸກຢ່າງຂຶ້ນກັບບ້ານໂພນທອງ ຂຶ້ນກັບບ້ານກັບເມືອງເຮົາ. ໃຜຊິໄປກໍແຕ່ ຊັບສົມບັດທີ່ວ່າຢູ່ນີ້ ຜູ້ໃດຢູ່ມອບໃຫ້ຄົນນັ້ນ. ສາວລີ ຄັນລາວບໍ່ມັກດີນະ ລາວຊິໄປປ່າບໍ ລາວຊິໄປຢູ່ນຳຜູ້ໃດ ລາວຈະຟັງຄວາມຜູ້ໃດ ບ່າວບຸນນຳກໍບໍ່ສົນ ພີ່ນ້ອງ. ຊັບສົມບັດນີ້ຈະມອບໃຫ້ທາງເຂີຍ ເພາະເຂີຍລາວເປັນຄົນດີເດ້ ເຂີຍເປັນຄົນດີ. ເອົ້າ ລູກສາວມຸກຢາກໄປນຳ ລູກສາວມຸກກໍຕິດລະ ພີ່ນ້ອງເອີຍເນາະ ຕິດໄປໃສກໍໄປນຳລະ ດີໃຈ. ໄປຫຍັງລູກ? ໄປເບິ່ງລົດຟອດໄທນຳອີ່ພໍ່ເດີ ໄປ. ເພິ່ນກໍນຳມາ ພີ່ນ້ອງເອີຍ ຊິຢູ່ກໍຢູ່ ບໍ່ຢູ່ກໍຢ່າ ພີ່ນ້ອງເອີຍ. ຕອນນີ້ບ່າວບຸນນຳອົດກ່ອນ ລົມເຂີຍຫັ້ນແຫຼະ. ນ້ອງບໍ່ຖ້າຢ້ານມາຢູ່ນຳອ້າຍແລ້ວນະ ນ້ອງເປັນຄົນດີເນາະ ນ້ອງຕ້ອງເຊື່ອໝັ້ນໃນສິ່ງທີ່ນ້ອງຈະຕ້ອງໄດ້. ອ້າຍບໍ່ໃຫ້ໄປລ້າໆ ບໍ່ໃຫ້ໄປເສຍຫຼ້າດອກ ບໍ່ໃຫ້ມາຢູ່ເສຍຫຼ້ານະ ເວົ້າຄວາມໝົດເນາະ. ກໍຖືວ່າທຸກຢ່າງຢູ່ນີ້ ນ້ອງມີສິດເປັນທຸກຢ່າງ ເພາະມັນຖືກຕ້ອງຕາມກົດໝາຍແລ້ວຫັ້ນນະ ພີ່ນ້ອງເອີຍ. ບ່າວບຸນນຳກໍຊິໂອ້ລົມ ຄອຍພະຍາຍາມໂອ້ລົມແລ້ວລະ ໃຫ້ເຂົ້າໃຈ ແລ້ວກໍບໍ່ໃຫ້ຢ້ານກົວໃນສິ່ງທີ່ ຄືວ່າແຫຼະ ບ່າວບຸນນຳ ໄປຫຍັງເບາະ? ໄປຫາຢາ. ເອົາ ໄປຫາຢາ. ລູກສາວມຸກກໍນຳຫຼັງມາ ພີ່ນ້ອງເອີຍ. ຄົນດີຕ້ອງຢູ່ກັບສິ່ງທີ່ດີ ພີ່ນ້ອງ ແນ່ ຢູ່ພີ້ລະເດ້. ຜູ້ນີ້ບອກ ຜົວບອກແລ້ວບໍ່ຟັງເລີຍ ພີ່ນ້ອງ ເຫັນບໍ່ ນອນເສີຍ. ຜົວນັ່ງຫາພາເຂົ້າພານ້ຳໃຫ້ກິນເດ້ນະ ປານນັ້ນກໍຍັງ ໂອ້ ພີ່ນ້ອງເອີຍ. ນ້ອງໄດ້ເອົານ້ຳມາກິນບໍ່ນ້ອງ? ນ້ອງໄດ້ເອົານ້ຳມາກິນບໍ່? ນີ້ຄືໃຫ້ເນາະ. ລົດເຂົາຍັງໄຖຢູ່ຝັ່ງນັ້ນເດີ. ມີຫຍັງກໍຢ່າ ນ້ອງສູ້ເດີ ທຸກຢ່າງສູ້ໄວ້ເພື່ອເປັນຂອງນ້ອງຫັ້ນແຫຼະ ບໍ່ແມ່ນຂອງຜູ້ອື່ນເດີ. ຜູ້ໃດຢູ່ນຳເຮົາກໍໄດ້ ຜູ້ໃດບໍ່ຢູ່ນຳເຮົາກໍບໍ່ໄດ້ໄປຊັ້ນແຫຼະ. ເຊື່ອໝັ້ນ ເຊື່ອໝັ້ນນ້ອງເອີຍເນາະ. ເດີ ອ້າຍຊິເຂົ້າໄປເບິ່ງທາງນັ້ນກ່ອນເດີ ເພາະເຂົ້າທາງນີ້ມັນກໍໄກເດ້ ເຂົ້າທາງນີ້. ເຮີ້ຍ ລູກໄປຫຍັງ? ແມ່ມິດລາວໄປໃສ? ແມ່ມິດລາວໄປບ້ານ ແມ່ມິດລາວໄປບ້ານ. ແມ່ມິດໄປບ້ານລູກ. ແນ່ ໂອ້ ຕິກກໍໄປ. ລູກບໍ່ຖ້າໄປແລ້ວລູກ ໄກ ເຂົາເຂົ້າໄປບ້ານເນາະ ລູກໄປນັ້ນ ຖ້ານຳແມ່ນົກແມ ຫຼືວ່າລູກຊິໄປນຳເຂົາ ນຳເຂົາ. ໄປເລີຍ ໄປແລ້ວກໍກັບມາເດີ. ແນ່ ຄັນລູກຢາກເບິ່ງລົດຟອດໄທແລ້ວ ລູກເຂົ້າໄປທາງນັ້ນເດີ ໄປພຸ້ນ ລົດກຳລັງໄຖພຸ້ນ. ຊິບອກໃຫ້ແມ່ເຖົ້າມິດໄປນຳເອົາອັນນັ້ນ ພີ່ນ້ອງເອີຍ ໄປນຳເອົາທຸກຄົນມາ ເພາະວ່າຈະກຽມສົງການ ກຽມຫຼິ້ນບຸນເນາະລູກເນາະ. ກຽມຫຼິ້ນບຸນແລ້ວ. ແນ່ ຜົມກໍເລີ່ມຍາວແລ້ວເດ້ ລູກສາວມຸກນະ. ແມ່ນົກໃຫຍ່ຢູ່ຫັ້ນຜູ້ດຽວເນີ ຜູ້ດຽວ. ພໍ່ຄິງເດ້? ເອົາ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ຈະໄດ້ໄປພົບກັນຢູ່ພຸ້ນແຫຼະ ພີ່ນ້ອງເນາະ. ມັນຍັງໄກເຕີບ ພີ່ນ້ອງ ຍ່າງໂຄ້ງໄປ ຄັນທາງນີ້ມັນກະບໍ່ປານໃດນະ ພີ່ນ້ອງເນາະ ມັນໄຟບໍ່ໄໝ້ ພີ່ນ້ອງເນາະ. ໄດ້ເຮືອນແລ້ວ ອີ່ພໍ່ຊິຊື້ໂທລະທັດໃຫ້ເດີ. ເບິ່ງ ເບິ່ງຈໍໃຫຍ່ໆເນາະ. ຈໍໃຫຍ່ໆໄວ້ເຮືອນມຸກເລີຍ ສະບາຍດີ. ມີຄົນທີ່ຈະຊື້ທີວີໃຫ້ເພິ່ນລະພີ່ນ້ອງເອີຍ ຜູ້ໃຫຍ່ໃຈດີເນາະ. ກໍຄືທາງ ດຽວເທົ່ານັ້ນ ທາງອ້າຍແກ້ວຫັ້ນລະພີ່ນ້ອງເນາະ. ເພິ່ນມີຈອງໄວ້ອັນໜຶ່ງລະພີ່ນ້ອງ ແຕ່ວ່າຫຼາຍບ່ອນເດ້ເນາະ ແຕ່ຕ້ອງການຫຼາຍໜ່ວຍຫັ້ນແຫຼະ ຕ້ອງການສອງໜ່ວຍ ສາມໜ່ວຍພຸ້ນລະພີ່ນ້ອງເອີຍ. ໃຫ້ຄອບຄົວຂອງລູກມົກ ໃຫ້ທາງຄອບຄົວສາວລີນີ້ ຄອບຄົວສາວຕິກນີ້ ຫຼາຍໆບ່ອນພີ່ນ້ອງເອີຍ ຄ່ອຍວ່າກັນເນາະ. ຈັ່ງຊັ້ນລະພີ່ນ້ອງ. ຕອນນີ້ ໂອ້ ໄຖມາຮອດພີ້ແລ້ວເດ້ພີ່ນ້ອງ. ໂອ້ ອະນາໄມກ່ອນບໍ? ອະນາໄມແລ້ວຈຶ່ງໄຖຕິແນວນີ້ນະ. ເອົາລະພີ່ນ້ອງເອີຍ ໜ້າຈະແມ່ນອະນາໄມກ່ອນເນາະ. ອະນາໄມແລ້ວຈຶ່ງໄຖບໍ ຫຼືວ່າໄຖແລ້ວລະວະນີ້? ໄປເບິ່ງໝໍ້ກັນ. ຫຼາຍວຽກໄດ໋ພີ່ນ້ອງ ບໍ່ໄດ້ມາກຳກັບເບິ່ງແຕ່ເຊົ້າເນາະ ແຕ່ກະຊີ້ທິດບອກທາງໃຫ້ເພິ່ນແລ້ວລະ ເຂດໃດເປັນເຂດໃດເນາະ. ໂອ້ ດິນງາມພີ່ນ້ອງ ດິນນາເນາະ ພຽງລິດເລີຍພີ່ນ້ອງ. ແຕ່ວ່າຕົ້ນໄມ້ນີ້ຈະໄດ້ເອົາມາອະນາໄມກ່ອນ ຕັດໄວ້ເປັນຕາເຮັດຫຍັງກະໃຫ້ມັນໄດ້ໄປເຮັດຢູ່ທາງເທິງພຸ້ນ. ອັນນີ້ຂຶ້ນພີ້ເນາະ ແຄ່ນີ້ກ້ຽງມາບແລ້ວແຫຼະນີ້. ນີ້ແຫຼະຈະໄດ້ໃຫ້ເຂົາເຈົ້າປູກມັນຕົ້ນກ່ອນ. ໂອ້ ແມ່ນແທ້ພີ່ນ້ອງ ລູບກ່ອນ ລູບອະນາໄມ. ສາດວ່າລົດເນາະ ໂອ້ ອະນາໄມກ້ຽງມາບເລີຍ. ນີ້ ນີ້ໄປໝົດເລີຍ. ນີ້ແລ້ວກໍໄຖບາດນີ້. ຄັນບໍ່ອັນນັ້ນເນີກໍສຳຍານ ຄືວ່າແຫຼະພີ່ນ້ອງ ຝັ່ງນັ້ນມັນສະວ່າເປັນຮາກໄມ້ຫຼາຍເດ້ ກໍມັນນະ. ຄັນເຮົາປູກງາມ ແຕ່ມັນຈະງັດຍາກພີ່ນ້ອງເນາະ. ນີ້ ເຂດນີ້ເປັນເຂດທີ່ວ່າເຂົາເຈົ້າດຸດນາເນາະ ແຕ່ບ່າວບຸນນຳມາສັງເກດແລ້ວບໍ່ເປັນຕາເຮັດ ເພາະວ່າມັນເປັນຂີ້ດິນພີ່ນ້ອງ ມັນເປັນອີຫຍັງຕ່າງ ບໍ່ປານໃດເນາະ ເພາະເຮົາມີດິນຢູ່ພຸ້ນຫຼາຍແລ້ວແຫຼະ. ນີ້ພີ່ນ້ອງເອີຍ ມັນຕົ້ນ ເຂົາເຈົ້າປູກມາກ່ອນເນາະ ເນາະ. ປາໂທ້ ຕົ້ນບັກໃຫຍ່ໆ ໂອ້ ມັນ 5 ນາທີເດ້ນີ້ ເນາະ. ໂທ້ໆ ດູບັກໃຫຍ່ ອະນາໄມກ່ອນເນາະ. ແມ່ນແລ້ວກໍໄຖ ຢູ່ຝັ່ງນັ້ນພີ່ນ້ອງເອີຍ. ໂອ້ໂທ້ ອະນາໄມຝັ່ງນັ້ນມາແລ້ວ. ອະນາໄມຖົມເປັນຮ່ອງເລີຍເນາະ. ທີນີ້ຈະໃຫ້ເຂົາເຈົ້າປູກມັນຕົ້ນກັນ ສຽບມັນຕົ້ນກັນ. ໂອ້ ຍັດສະຫຼອງ ດີລະ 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 ດີລະ. ໂອ້ ລົດທີ່ໄປແປງຢູ່ອັນນັ້ນເດ້ພີ່ນ້ອງເອີຍ ລົດທີ່ໄປແປງອັນ ບ່ອນຈອດລົດນະພີ່ນ້ອງ. ໂອ້ໂທ້ ຍຂະໜາດພີ່ນ້ອງ ສຸດຍອດເລີຍ. ໂອ້ ຂະໜາດເນາະພີ່ນ້ອງເນາະ ເອົາລົດຮື້ເລີຍ. ລົງທາງນັ້ນພຸ້ນລະ. ໂອ້ ພຸ້ນ ມາແລ້ວ ໂອ້ໂທ້ ຖືວ່າເນາະ ແລ້ວໆ ການລຸຍງານຂອງ ໂອ້ໂທ້ ພີ່ນ້ອງເອີຍ ພຸ້ນນະ ມັນຫົວບັກໃຫຍ່ໆ ຂຶ້ນເບິ່ງແຂນຂອງບ່າວບຸນນຳ ໃຫຍ່ຂະໜາດເລີຍພີ່ນ້ອງເອີຍ ພຸ້ນ ຫົວບັກໃຫຍ່ ເອົາໄປ ໂອ້ ເບິ່ງ ໄປໃຫ້ແມ່ເຖົ້າແພດຈີ່ກິນກ່ອນເນາະ ໃຫ້ແມ່ເຖົ້າແພດຈີ່ກິນກ່ອນ ເພາະວ່າເພິ່ນຊິໄດ້ກັບໄປຫາກິນເຂົ້າກິນນ້ຳແລ້ວພີ່ນ້ອງເນາະ ທາງລຸ່ມມັນກະແລ້ວລະ ທາງເທິງພີ້ກະເລີ່ມມາລະພີ່ນ້ອງເອີຍ ໄປບາດນີ້ ນີ້ມັນຫົວໄດ້ ດິນບັກງາມພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍເນາະ ສຸດຍອດເລີຍ. ອຶບ ໂອ້ຍ ໂອ້ໂທ້ ອອກມາໝົດລະ ອັນນີ້ເປັນດິນໃໝ່ເດ້ ບໍ່ເຄີຍປູກຫຍັງເທື່ອພີ່ນ້ອງເອີຍເນາະ ນີ້ ງາມ ສຸດຍອດເລີຍ. ນ້ອງເອີຍ ຜູ້ມາດຸດນານີ້ກໍເປັນຜູ້ນີ້ເດ້ ເຈົ້າຂອງເພິ່ນນະ ເຮົາຈະມ້ຽນ ມ້ຽນແລ້ວກໍຈະໄດ້ຈູດໄປພີ່ນ້ອງເອີຍ ນີ້ ນາກໍຢູ່ເທິງພີ້ ເບິ່ງ ອັນນີ້ເອົາໄວ້ໃສວະ ເອົາໄປກິນນຳກ່ອນ ເອົາໄວ້ຂ້າງໜ້າໄດ້ບໍ່ ເອົາໄປໃຫ້ແມ່ເຖົ້າແພດເນາະ. ໄມ້ອັນນີ້ຈົກ ໄມ້ຕົວໃດ? ຄັນເອົາລົງໄດ້ບໍ່? ໄດ້ ໂອ້ ເອົາລົງເລີຍຊັ້ນນະ ພໍໄດ້ເດີ ເອົາລົງເລີຍກໍໄດ້ ເນາະ ມີໄມ້ຂ່າຕົ້ນໜຶ່ງກໍເນາະ. ຫຼືວ່າໄມ້ຂ່າຈົງບໍ່? ຮະ? ເນາະ ຖາມຕົ້ນໄມ້ຂ່າ ເນາະ ຈົງໄວ້ເອົາບໍ່? ຈົງແຕ່ໄມ້ຂ່າເນາະ ໂອ້ ເຂດນີ້ເປັນບ່ອນເຂົາເຮັດນາເມື່ອກ່ອນແມ່ນບໍ່? ໂອ້ ເອົາໄປປູກສາລີເອົາ. ແມ່ນແຫຼະ ບັດນັ້ນຈູດເລີຍ ຍັດໃສ່ເຕັມໆ ກ່ອນຈຶ່ງຈູດເນາະ ເອົາທາງນັ້ນຍັດມາໃສ່ເດ້ເນາະ ກໍ ອະນຸຍາດເລີຍ ເອົາໄປຈຸດມື້ດຽວ ຂໍອະນຸຍາດເລີຍ ຈຸດເລີຍເນາະ. ເຮັດໃຫ້ຮືມາໄດ້ເບິດເນາະ. ອັນນີ້ກໍມາໄປໂມະຕົ້ນນັ້ນພຸ້ນເດີ ໄປໂມະແດ່ ໄປໂມະພີ້ແດ່. ໄມ້ບັກນີ້ເດີ ໄປເບິ່ງຢູ່ໃຕ້ລະເສຍ ເນີ. ຖືວ່າແນວນັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເລີ່ມເປັນຮູບເປັນຮ່າງກັນມາແລ້ວເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ຖືວ່າສາວລີກໍຂອບບ່າວບຸນນຳ ແລ້ວກໍຂອບທາງບ່າວໄລ່ແຫຼະ ໄປຊອກຫາລູກພີ່ນ້ອງເອີຍ ບໍ່ເຫັນລູກເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.